ນະເວລາຕໍ່ຈາກນີ້ໄປ ຂໍເຊີນພົບກັບຄົນໜ້ານິ້ງ ໂປຣດັກຊັນ. ສະບາຍດີ ພວກເຮົາຄົນໜ້ານິ້ງ ໂປຣດັກຊັນ ເນາະ. ມື້ນີ້ພວກເຮົາມາຢູ່ທີ່ ໂຕຂອນກຽມເນາະ ຫຼືອີກຊື່ໜຶ່ງ ໂຮງເກືອມເນາະ. ມື້ນີ້ພວກເຮົາຈະມາແນະນຳສິ່ງທີ່ໜ້າລອງເຮັດຢູ່ໂຮງເກືອມ ໂຮງກຽມມີຫຍັງແດ່ເນາະ. ມາຕິດຕາມກັນເລີຍ. ແລະສິ່ງແລກໆເນາະ ທີ່ເຮົາຄວນໜ້າຈະລອງເຮັດເມື່ອມາເຖິງໂຮງກຽມເນາະ ໂຮງກຽມ ມັນກໍຄືມາຖ່າຍຮູບນັ້ນເອງ. ແລະນີ້ກໍນາຍແບບຄົນໃໝ່ ແລ້ວກໍມືກ້ອງຄົນໃໝ່. ທີ່ໜ້າລອງຕໍ່ມາຢູ່ໂຮງເກືອມນັ້ນກໍຄືມາລອງກິນກະແລັມຈາງຕຽນຢູ່ນີ້ເບິ່ງເນາະ ເພາະວ່າກະແລັມຈາງຕຽນເປັນກະແລັມທີ່ມີຊື່ສຽງຢູ່ໃນຮ່າໂນ້ຍນີ້ ເປັນຮ້ານກະແລັມທີ່ວ່າມີຂຶ້ນມາຕັ້ງແຕ່ສະໄໝກ່ອນແລ້ວເນາະ. ແລະນີ້ກໍຄືບັນຍາກາດອ້ອມໆຂອງຮ້ານກະແລັມ ເຮົາຈະເຫັນໄດ້ເລີຍວ່າຜູ້ຄົນຈຳນວນຫຼວງຫຼາຍລໍຖ້າກັນກິນກະແລັມ. ນີ້ລະ ສົມໜ້າກະແລັມຈາງຕຽນຂອງເຮົາ. ເຖິງຈະມີສາຂາອື່ນ ແຕ່ກໍບໍ່ມີສາຂາໃດແຊບສູ້ສາຂານີ້ອີກແລ້ວ. ຈະມາຊື້ກະແລັມຈາງຕຽນ. ຈະເປັນ ໄດ້ມາແລ້ວເນາະ ກະແລັມຂອງເຮົາ. ຂໍບອກເລີຍວ່າກະແລັມນີ້ຜ່ານ ອຢ ມາແລ້ວ ນັ້ນກໍຄືຜ່ານຄວາມອະຍ່ອຍມາແລ້ວນັ້ນເອງ. ເອົາເຮຍ ເອີ ເຊຍ ຢູ່ໃນກ້ອງຢູ່. ແລ້ວຕອນນີ້ກໍໄດ້ກະແລັມມາແລ້ວ ແລ້ວແຊບໆ ຫວານໆ ມັນຮ້ອນຈັ່ງຊີ້ຕ້ອງກະແລັມ ຫອມພ້ອມ ເພາະວ່າຖ້າປະໄວ້ດົນມັນກໍຈະເປື່ອຍ ເປື່ອຍຫຍັງ? ເອົາເນາະ ເຮົາຂໍບອກໄວ້ເລີຍວ່າ ກະແລັມຈາງຕຽນນີ້ແຊບອີ່ຫຼີ ສົມຊື່ທີ່ເຂົາລ່ຳລືກັນມາຢູ່ໃນສາມຍຸດທະພົບແຖວນີ້. ເບິ່ງນີ້ ຂະໜາດໃນຈົວຍັງມີເລີຍ ແກ້ວຈາງຕຽນ. ແລະນີ້ກໍຄືຈຸດທີສອງທີ່ເຮົາຈະໄປກິນເນາະ. ແລະນີ້ກໍຄືຈຸດທີສອງທີ່ເຮົາຈະໄປກິນເນາະ. ຢາກຮູ້ວ່າພວກເຮົາຊິໄປກິນຫຍັງ ນຳເຂົ້າມາເລີຍ. ຕອນນີ້ເຮົາມາຮອດຮ້ານແລ້ວ. ຮ້ານນີ້ກວ່າທີ່ເຂົ້າມາໄດ້ບໍ່ແມ່ນງ່າຍ ຮູ້ບໍ່ແມ່ນຫຍັງ ມີສອງສາມຮ້ານມາລັດທາງໄວ້ ກວ່າທີ່ເຂົ້າມາໄດ້ເກືອບໄດ້ໄຟກັບສອງສາມຮ້ານພຸ້ນ. ຮ້ານນີ້ ດຽວຈັກໜ້ອຍກຳລັງຊິສັ່ງອາຫານ ເປັນຈັ່ງໃດ ດຽວພາໄປເອົາ. ຕອນນີ້ເນາະ ອາຫານເນາະ ເຮົາກໍມາແລ້ວ. ມາເບິ່ງກັນເລີຍວ່າໜ້າຕາມັນຈະຄືກັບທີ່ໂຄສະນາໄວ້ບໍ່. ເນາະ ອັນນີ້ກໍຄືຊິງອົມນັ້ນເອງເນາະ. ສຳລັບໃຜຢາກຮູ້ວ່າເປັນຫຍັງຕ້ອງມີຊິງອົມ ຫຼັງຈາກກິນແລ້ວ ດຽວເຮົາຊິມາເບິ່ງກັນ. ທີ່ບາງຄົນອາດຈະຄິດວ່າເປັນຍໍໝາເນາະ ແຕ່ບໍ່ແມ່ນຍໍໝາ ມັນເປັນຍໍໝູ ເພາະວ່າມັນບໍ່ແມ່ນໃສ່ໝູ ໃສ່ໝູນີ້ແຫຼະ ບໍ່ແມ່ນໃສ່ໝາ. ຕອນນີ້ອາຫານຂອງເຮົາກໍມາແລ້ວເນາະ ກໍຄືເຈົ້າ ຫຼືເອີ້ນໃນພາສາລາວກໍຄືເຂົ້າປຸ້ນຈ້ຳນ້ຳກະປິ ມັນຈະລວມມີເຂົ້າປຸ້ນ ແລະຕອນນີ້ເຮົາກິນຮຽບຮ້ອຍແລ້ວ. ສະໜວນລາຄາທັງໝົດຂອງເຮົາ ເຮົາສັ່ງຫຍັງເກາະ? ບຸນເຕົ້າ ບຸນເຕົ້າເຄື່ອງ ອັນນັ້ນເຈົ້າສອງຄົນເນາະ ຄົນສອງຄົນ ຫຍັງເກາະ ບຸນເຕົ້າລວມສອງຄົນ ຢູ່ປະມານ 260,000 ດົງ. ຊື້ນ້ຳອີກໜ້ອຍໜຶ່ງ ພໍດີເປັນ 20,000 ຄືທັງໝົດຕົກເປັນ 280,000. ແມ່ນ. ນີ້ຄືຄຳຖາມຄັ້ງແລກ ນັ້ນນະ ໃນຕົ້ນຄລິບ ຊິງອົມເອົາໄວ້ເຮັດຫຍັງ? ໄວ້ດຳກິ່ນປາກ ເວລາກິນແລ້ວໂຄດເໝັນເລີຍ. ໃສເໝັນແທ້ສະເໝາະ ລອງເທສເບິ່ງດູ. It was at this moment that he knew. He fucked up. ນີ້ອີກສິ່ງທີ່ໜ້າເຮັດຢູ່ໂຮງເກືອມເນາະ ກໍຄືເຂົ້າໄປຮ່ວມກິດຈະກຳນຳຄົນແຖວນີ້ ບໍ່ວ່າຈະເປັນການເຕະດອກ ຫຼືວ່າເຕັ້ນເຊືອກ. ກໍ່ຕຶກ. ເປັນກິດຈະກຳເສົາອາທິດຂອງຄົນແຖວນີ້ມາຫຼິ້ນຮ່ວມກັນ. ຕອນນີ້ຄົນໜ້ານິ້ງໂປຣດັກຊັນໄດ້ສົ່ງຕົວແທນໄປຄົນໜຶ່ງ ເສື້ອດຳເລີຍ ເສື້ອດຳ. ວ້າວ ປານຊີຣີເກົາຫຼີເນາະ. ເຕະແລ້ວ ເຕະແລ້ວ. ໂຕນີ້ເຕະດອກຊິງແຊມຫົກເອື່ອມເນາະ ລະຫວ່າງໜ້ານິ້ງໂປຣດັກຊັນ ແລະ ໜ້າບູດໂປຣດັກຊັນ. ຕອນນີ້ມາແລ້ວ ຕອນນີ້ຟັງ ພາດໄປຊະແລ້ວ. ແມ່ບອກວ່າແລ່ທົນບໍ່ໄດ້ ຂໍໄປເອງ. ໜອງເຕົ່າ ຫຼວງຫົວກຽມ ທີ່ພາສາລາວແປວ່າໜອງຂຶ້ນດາບນັ້ນ ຊື່ນີ້ມັນໄດ້ມາຈາກ ຍ້ອນວ່າມີຕຳນານກ່າວໄວ້ວ່າ ໃນສະໄໝກ່ອນ ລາຊາໄດ້ອອກໄປສູ້ຮົບເພື່ອປົກປ້ອງບ້ານເມືອງ ແລະ ໄດ້ໄປພົບດາບເຫຼັ້ມໜຶ່ງທີ່ຕີສັດຕູຊະນະໝົດ. ຫຼັງຈາກທີ່ຕີສັດຕູຊະນະແລ້ວ ພະລາຊາກໍໄດ້ກັບມາທີ່ນະຄອນຫຼວງ ແລ້ວກໍມາຂີ່ເຮືອຢູ່ບໍລິເວນໜອງແຫ່ງນີ້ ກໍປາກົດວ່າມີເຕົ່າໂຕໜຶ່ງໂຜ່ຂຶ້ນມາ ແລ້ວກໍງັບດາບຂອງພະລາຊານັ້ນລົງໄປໃນນ້ຳ ເຮັດໃຫ້ເປັນຄຳເລົ່າຂານກັນວ່າ ດາບນັ້ນອາດຈະເປັນພອນຈາກເທວະດາທີ່ສົ່ງລົງມາເພື່ອຈະມາປົກປ້ອງບ້ານເມືອງ. ປິດຄລິບ.